ໃນລະຫວ່າງວັນທີ 16 ຫາ 20 ມີນາ 2026 ໄດ້ມີພິທີເປີດຊຸດຝຶກອົບຮົມຫຼັກສູດຜູ້ແຈ້ງພາສີຊຸດທີ 1 ໂດຍການເປັນປະທານຂອງທ່ານ ພຸດທະນີກອນ ເຄນນະວົງ ຮອງຫົວໜ້າກົມພາສີ ກະຊວງການເງິນ, ມີຄະນະພະແນກຈາກກົມພາສີທີ່ໃຫ້ບໍລິການແຈ້ງພາສີ 56 ກວ່າບໍລິສັດ ແລະ ມີຜູ້ເຂົ້າຮ່ວມທັງໝົດເກືອບ 100 ທ່ານ. ໂອກາດນີ້ ທ່ານ ພຸດທະນີກອນ ເຄນນະວົງ ໄດ້ມີຄຳເຫັນວ່າ ຊຸດຝຶກອົບຮົມຫຼັກສູດຜູ້ບໍລິການແຈ້ງພາສີຊຸດນີ້ ແມ່ນຈັດໃຫ້ແກ່ບໍລິສັດຜູ້ປະກອບການ ເພື່ອເປັນຜູ້ບໍລິການຕາງໜ້າໃນການແຈ້ງພາສີນຳເຂົ້າສິນຄ້າ, ເຄື່ອງຂອງແຈ້ງພາສີເຂົ້າ-ອອກ ຜ່ານດ່ານພາສີຊາຍແດນ, ການນຳເຂົ້າເພື່ອການສົ່ງອອກ ແລະ ການຜ່ານແດນໃນຂອບເຂດທົ່ວປະເທດ. ການຝຶກອົບຮົມຫົວຂໍ້ດັ່ງກ່າວໃນຄັ້ງນີ້ ແມ່ນຄັ້ງທຳອິດຂອງສົກປີ 2026 ຈັດຂຶ້ນໂດຍກົມພາສີ ກະຊວງການເງິນ. ບັນດາທ່ານທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ແມ່ນຜູ້ທີ່ໄດ້ເຄື່ອນໄຫວນຳສິນຄ້າ, ເຄື່ອງຂອງເຂົ້າ-ອອກ ເປັນປົກກະຕິ, ຜ່ານການຝຶກອົບຮົມຜູ້ແຈ້ງພາສີມາແລ້ວ ແລະ ຈຳນວນໜຶ່ງສັນຍາຄ້ຳປະກັນຜູ້ບໍລິການແຈ້ງພາສີໝົດອາຍຸ, ຈຳເປັນຈະໄດ້ເຂົ້າຜ່ານການຝຶກອົບຮົມຄືນໃໝ່ ແລະ ບາງຈຳນວນແມ່ນໄດ້ສະເໜີເຂົ້າຝຶກ ແຕ່ຕົກຄ້າງບໍ່ໄດ້ຝຶກອົບຮົມໃນສົກປີຜ່ານມາ. ການຝຶກອົບຮົມຫົວຂໍ້ດັ່ງກ່າວແມ່ນມີຄວາມສຳຄັນຫຼາຍ, ເພາະບັນດາລະບຽບການຕ່າງໆທີ່ຕິດພັນກັບການແຈ້ງພາສີ ແລະ ຂະແໜງການກ່ຽວຂ້ອງ, ໂດຍສະເພາະແມ່ນລະບົບແຈ້ງພາສີ NSWA Plus ແລະ ບັນດາໂມດູນຕ່າງໆ ທີ່ກົມພາສີໄດ້ພັດທະນາເພື່ອມາຮອງຮັບການຫັນເປັນທັນສະໄໝ, ຮອງຮັບການອຳນວຍຄວາມສະດວກທາງດ້ານພາສີ ແລະ ການຄ້າ. ສະນັ້ນ, ຈະຕ້ອງໄດ້ມີຄວາມຮູ້ເຂົ້າໃຈຢ່າງເລິກເຊິ່ງ, ຕ້ອງໄດ້ຜ່ານການຝຶກອົບຮົມໃຫ້ຖືກຕ້ອງ, ຕໍ່ເນື່ອງ ແລະ ເປັນລະບົບຄົບຖ້ວນ ຕາມມາດຕະຖານ ແລະ ເງື່ອນໄຂທີ່ກຳນົດໄວ້ໃນປັດຈຸບັນ, ທີ່ກຳນົດໄວ້ໃນຄຳແນະນຳຂອງກະຊວງການເງິນສະບັບເລກທີ 5916/ກງ ລົງວັນທີ 25 ພະຈິກ 2021. ຫົວຂໍ້ຝຶກອົບຮົມໃນຄັ້ງນີ້, ກົມພາສີໄດ້ຈັດສັນນັກວິທະຍາກອນ, ຄູຝຶກ, ຜູ້ທີ່ມີປະສົບການຄວາມຊຳນານທາງວຽກງານວິຊາສະເພາະຕົວຈິງ ຈາກບັນດາພະແນກດ່ານພາສີສາກົນ ມາຂຶ້ນຖ່າຍທອດຄວາມຮູ້ໃນແຕ່ລະຫົວຂໍ້ວິຊາຮຽນ, ລ້ວນແລ້ວແຕ່ເປັນບົດຮຽນທີ່ສຳຄັນ, ຈຳເປັນຕິດພັນກັບຕົວຈິງ, ກັບການບໍລິການວຽກງານຢູ່ດ່ານ ເຊັ່ນ ກົດໝາຍວ່າດ້ວຍພາສີ ແລະ ກົດໝາຍວ່າດ້ວຍອາກອນບາງມາດຕາ, ກົດໝາຍ, ລະບຽບການລົງທຶນ, ສາລະບານອັດຕາພາສີ, ການຈັດລະຫັດສິນຄ້າ ແລະ ຫົວຂໍ້ການປະຕິບັດສັນຍາເສລີໃນກອບຕ່າງໆທີ່ ສປປ ລາວ ເປັນພາຄີ.